ມູນເຊື້ອວັດທະນະທຳ ຮີດຄອງປະເພນີທີ່ສືບຕໍ່ກັນມາຫຼາຍເຊັ່ນເຄີຍ. ມີອາລິຍະທຳທີ່ໂດດເດັ່ນ ເປັນທີ່ນິຍົມຊົມຊອບຂອງຊາວລາວ ແລະ ຕ່າງປະເທດ. ຊາວຫຼວງພະບາງໄດ້ຍຶດຖືຮີດ 12 ຄອງ 14. ໃນແຕ່ລະປີເມື່ອເຖິງກຸດສົງການປີໃໝ່ລາວ, ຊາວຫຼວງພະບາງໄດ້ມີການຈັດຂະບວນແຫ່ວໍ່ ແຫ່ນາງສັງຂານ ພ້ອມດ້ວຍປະຊາຊົນບັນດາເຜົ່າທຸກທົ່ວໜ້າ, ເຊິ່ງເປັນປະເພນີທີ່ໂດດເດັ່ນຂອງຊາວຫຼວງພະບາງ. ແລະ ທີ່ຂາດບໍ່ໄດ້ເມື່ອຕົກມາເຖິງແຮມອອກໃໝ່ 15 ຄ່ຳເດືອນ 9 ດັບ, ຊາວຫຼວງພະບາງກໍໄດ້ມີການຈັດບຸນເດືອນ 9 ຫໍ່ເຂົ້າປະດັບດິນ, ເຊິ່ງຈະມີການແຂ່ງຂັນຊ່ວງເຮືອຢູ່ທີ່ນ້ຳຄານ. ແນວນຳຄວາມໝາຍດັ່ງກ່າວໄດ້ສະແດງອອກໃຫ້ບັນດາທ່ານໄດ້ຮັບຊົມໃນບົດຟ້ອນສືບສານຕຳນານນະຄອນຫຼວງພະ